ນະຄອນຫຼວງວຽງຈັນວາງມາດຕະການຕິດຕາມປ້ຳນ້ຳມັນເຊື້ອໄຟ, ຫາກພົບເຫັນປ້ຳທີ່ເຈດຕະນາປິດບໍລິການ ຈະຖືກປັບໃໝຕາມລະບຽບການທັນທີ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງມາດຕະການນ້ຳມັນ, ເນື່ອງຈາກວ່າໃນປັດຈຸບັນນ້ຳມັນຍັງຂາດແຄນ ເພາະວ່າມີການຕໍ່ຄິວຍາວໃນການເຂົ້າໄປໃສ່ນ້ຳມັນໃນແຕ່ລະປ້ຳ ແລະ ບາງປ້ຳກໍມີການປິດໃຫ້ບໍລິການ ອ້າງວ່ານ້ຳມັນໝົດ ຫຼືວ່າບາງປ້ຳອາດຈະມີການກັກຕຸນ. ເຊິ່ງໃນປັດຈຸບັນນະຄອນຫຼວງວຽງຈັນໄດ້ວາງມາດຕະການຕິດຕາມປ້ຳນ້ຳມັນເຊື້ອໄຟ, ຫາກພົບເຫັນປ້ຳທີ່ມີເຈດຕະນາເລື່ອງຂອງການປິດໃຫ້ບໍລິການ ຈະຖືກປັບໃໝຕາມລະບຽບການທັນທີ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈວຽງຈັນໃໝ່. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ວາງມາດຕະການກວດກາພາກສະໜາມ ເພື່ອປ້ອງກັນການກັກຕຸນນ້ຳມັນຈາກການຕິດຕາມຕົວຈິງ ໃນຈຳນວນທັງໝົດແມ່ນ 255 ແຫ່ງທົ່ວນະຄອນຫຼວງວຽງຈັນ. ພົບປ້ຳໃດທີ່ວ່າມີນ້ຳມັນແຕ່ເຈດຕະນາປິດບໍລິການ ຫຼືວ່າກັກຕຸນນ້ຳມັນ ຈະຖືກດຳເນີນຄະດີຕາມກົດໝາຍ ແລະ ກໍຈະຖືກປັບໃໝຕາມລະບຽບການຢ່າງເຂັ້ມງວດ. ທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ສຳພາດໃນວັນທີ 20 ມີນາ 2026 ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟທີ່ພົບຄວາມຫຍຸ້ງຍາກໃນປັດຈຸບັນ ບາງຕອນວ່າ ຍ້ອນສະພາບການບໍ່ສະຫງົບໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບໂດຍກົງຕໍ່ກັບການນຳເຂົ້ານ້ຳມັນເຊື້ອໄຟ. ປັດໄຈສຳຄັນທີ່ເຮັດໃຫ້ນ້ຳມັນເຊື້ອໄຟບໍ່ພຽງພໍກັບຄວາມຕ້ອງການ ກໍຄືປະລິມານໃນການນຳເຂົ້າຢ່າງຈຳກັດ ແລະ ການນຳເຂົ້າໃນແຕ່ລະວັນມີຄວາມບໍ່ສະໝ່ຳສະເໝີ, ການຂົນສົ່ງຊັກຊ້າ, ບໍ່ສາມາດທີ່ຈະສົ່ງນ້ຳມັນໄດ້ຕະຫຼອດ 24 ຊົ່ວໂມງ, ເຮັດໃຫ້ນ້ຳມັນໄປຮອດປ້ຳຊ້າກວ່າກຳນົດ. ຄວາມຕ້ອງການເພີ່ມຂຶ້ນ ຍ້ອນວ່າລາຄານ້ຳມັນປັບຕົວສູງຂຶ້ນ ເຮັດໃຫ້ປະຊາຊົນຕ້ອງໄປຕື່ມນ້ຳມັນພ້ອມກັນຫຼາຍໆຄົນ ແລະ ກໍມີການກັກຕຸນຈົນເຮັດໃຫ້ນ້ຳມັນໝົດໄວ. ພ້ອມນີ້ກຳລັງການຊື້ຂອງປ້ຳນ້ຳມັນບາງແຫ່ງ ກໍຄືຫຼຸດປະລິມານການສັ່ງຊື້ລົງ ຍ້ອນວ່າລາຄາຕົ້ນທຶນທີ່ສູງຂຶ້ນ. ຕໍ່ກັບບັນຫາດັ່ງກ່າວ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ວາງມາດຕະການແກ້ໄຂ ແລະ ການຄວບຄຸມ ຫຼືວ່າການຄຸ້ມຄອງເພື່ອແກ້ໄຂບັນຫາດັ່ງກ່າວ, ເຊິ່ງໄດ້ຜັນຂະຫຍາຍແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ. ຈາກນັ້ນກໍໄດ້ວາງສາມນິຕິກຳສຳຄັນ ເຊັ່ນ ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເກົ້າຕົວເມືອງ ສ້າງແຜນຕິດຕາມກວດກາ ແລະ ລາຍງານສະພາບຕົວຈິງ, ອອກແຈ້ງການເຖິງເຈົ້າຂອງປ້ຳນ້ຳມັນທຸກພາກສ່ວນກ່ຽວຂ້ອງ, ການບໍລິການຂາຍຍ່ອຍ, ແຕ່ງຕັ້ງຄະນະຮັບຜິດຊອບລົງກວດກາພາກສະໜາມເພື່ອປ້ອງກັນການກັກຕຸນນ້ຳມັນ. ຈາກການຕິດຕາມຕົວຈິງໃນຈຳນວນປ້ຳທັງໝົດແມ່ນ 255 ປ້ຳທົ່ວນະຄອນຫຼວງວຽງຈັນ, ມີປ້ຳທີ່ເປີດໃຫ້ບໍລິການໄດ້ບາງມື້ມີພຽງແຕ່ 100 ກວ່າປ້ຳ. ເພື່ອເຮັດໃຫ້ປະຊາຊົນຮູ້ຂໍ້ມູນບັນດາປ້ຳນ້ຳມັນທີ່ເປີດໃຫ້ບໍລິການ, ທາງພະແນກໄດ້ມີການເປີດເຜີຍຕາລາງການເປີດປິດປ້ຳນ້ຳມັນ ຜ່ານທາງເຟສບຸກ ຫຼືວ່າແຟນເພຈຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເພື່ອໃຫ້ປະຊາຊົນສາມາດທີ່ຈະກວດສອບໄດ້. ໂອກາດນີ້ທ່ານຍັງໄດ້ຢ້ຳເຕືອນວ່າ ຫາກກວດພົບປ້ຳໃດທີ່ວ່າມີນ້ຳມັນແຕ່ເຈດຕະນາປິດບໍລິການ ຫຼືວ່າກັກຕຸນ ຈະຖືກດຳເນີນມາດຕະການສຶກສາອົບຮົມ ແລະ ກໍປັບໃໝຕາມລະບຽບການຢ່າງເຂັ້ມງວດ, ພ້ອມທັງຮຽກຮ້ອງໃຫ້ສັງຄົມມີສະຕິ ບໍ່ໃຫ້ຕື່ນຕະໜົກຕົກໃຈເກີນເຫດ ແລະ ໝັ້ນໃຈວ່າພາກສ່ວນກ່ຽວຂ້ອງພະຍາຍາມປະສານງານກັບຜູ້ນຳເຂົ້ານ້ຳມັນ ເພື່ອສະໜອງໃຫ້ສະພາບການກັບຄືນໄປສູ່ປົກກະຕິໂດຍໄວ. ພ້ອມນັ້ນກໍຮຽກຮ້ອງປະຊາຊົນຈົ່ງພ້ອມກັນປະຢັດນ້ຳມັນ, ງົດການໄປທ່ຽວໄກທີ່ຕ້ອງໃຊ້ນ້ຳມັນຫຼາຍ ແລະ ບໍ່ກັກຕຸນນ້ຳມັນເພື່ອຂາຍເກັງກຳໄລຕາມລຳພັງໃຈ. ອັນນີ້ຄືເນື້ອໃນຂອງຂ່າວເນາະ, ຄືການກັກຕຸນໃນພາກປະຊາຊົນນີ້ມັນບໍ່ຮ້າຍແຮງເທົ່າກັບປ້ຳທີ່ວ່າເຂົາເຈົ້າກັກຕຸນ, ເພາະວ່າລາຄານ້ຳມັນມັນມີການປ່ຽນແປງ, ສະນັ້ນຈຶ່ງເຮັດໃຫ້ຫຼາຍຄົນພະຍາຍາມທີ່ຈະປິດປ້ຳເພື່ອທີ່ຈະໄປຂາຍໃນມື້ຕໍ່ໄປໃນລາຄາທີ່ສູງຂຶ້ນ. ສະນັ້ນຈົ່ງໃຊ້ມາດຕະການເດັດຂາດກັບເຈົ້າຂອງປ້ຳ ແລະ ກໍລົງໂທດຈິງຈັງດ້ວຍເນາະ. ຕົວຢ່າງຄືຢູ່ທີ່ພາກໃຕ້ ຢູ່ທີ່ເມືອງປາກຊ່ອງ ມີການປັບໃໝປ້ຳນ້ຳມັນທີ່ມີການກັກຕຸນນ້ຳມັນ ກໍຄື 50 ລ້ານຕໍ່ໜຶ່ງປ້ຳ. ອີກປາກົດການຫຍໍ້ທໍ້ໜຶ່ງທີ່ຄວນເລັ່ງແກ້ໄຂ ກໍຄືການຊື້ນ້ຳມັນອອກຈາກປ້ຳແລ້ວໄປຂາຍໃສ່ຕຸກໃນລາຄາທີ່ເອົາປຽບຜູ້ບໍລິໂພກສູງສຸດ, ເຊິ່ງມີໃຫ້ເຫັນທົ່ວໄປທາງອອນລາຍກໍມີເຊັ່ນດຽວກັນ, ເຊິ່ງວ່າມີການປະກາດຂາຍທົ່ວໄປ. ໂຕນີ້ຕ້ອງໄດ້ເລັ່ງແກ້ໄຂເນາະ, ເພາະວ່າເຮັດໃຫ້ຄົນທົ່ວໄປລຳບາກ, ຄືພວກນີ້ຈະໄປຊື້ໃສ່ຕຸກແລ້ວມາຂາຍຕໍ່. ແຕ່ວ່າຍັງບໍ່ເຫັນໜ່ວຍງານທີ່ກ່ຽວຂ້ອງໃຊ້ມາດຕະການກັບກຸ່ມຄົນເຫຼົ່ານີ້ເລີຍເນາະ, ກໍຄືພວກທີ່ວ່າໄປຊື້ຢູ່ປ້ຳມາຂາຍຕໍ່ໃນລາຄາທີ່ສູງ. ອີກປະການໜຶ່ງກໍຄືການສ້າງຄອນເທັນຂອງເນັດໄອດອລທີ່ວ່າເຍາະເຍີ້ຍ ແລະ ກໍຊ້ຳເຕີມຄົນອື່ນໃນຍາມວິກິດ, ແຖມປະກາດຂາຍນ້ຳມັນໃນລາຄາທີ່ເອົາປຽບຜູ້ອື່ນ, ເຊິ່ງອາດເປັນແນວທາງໃຫ້ເກີດພຶດຕິກຳຮຽນແບບ. ຄວນມີການຕັກເຕືອນ ແລະ ກໍນຳຕົວຜູ້ກ່ຽວມາສຶກສາອົບຮົມ ເພື່ອປ້ອງກັນບໍ່ໃຫ້ເກີດພຶດຕິກຳຮຽນແບບໃນລາຍຕໍ່ໄປ. ໃນທຸກວິກິດຍ່ອມມີໂອກາດເນາະ, ຫຼາຍຄົນຮູ້ດີ, ໃນທຸກວິກິດຍ່ອມມີໂອກາດ. ໃນຍາມວິກິດແບບນີ້ ຜູ້ນຳເຂົ້າ ແລະ ຈຳໜ່າຍນ້ຳມັນຍ່ອມມີໂອກາດກອບໂກຍລາຍໄດ້ມະຫາສານຈາກການຂາຍນ້ຳມັນ. ຍິ່ງລາຄານ້ຳມັນມີການປ່ຽນແປງ ຫຼືວ່າຜັນຜວນເລື້ອຍໆແບບນີ້, ຍິ່ງມີໂອກາດໃນການເກັງກຳໄລຈາກ ສ່ວນຕ່າງຂອງລາຄານ້ຳມັນທີ່ປ່ຽນແປງ. ຕົວຢ່າງຄືການກັກຕຸນນ້ຳມັນໃນມື້ນີ້, ມື້ອື່ນລາຄາຂຶ້ນກໍໄປຂາຍໃນລາຄາໃໝ່, ທັງທີ່ຊື້ໃນລາຄາເກົ່າ ແລະ ກໍໄປຂາຍໃນລາຄາໃໝ່ ກໍຈະໄດ້ກຳໄລສູງຂຶ້ນ. ໂຕນີ້ເຊິ່ງວ່າພະແນກອຸດສາຫະກຳ ແລະ ການຄ້າຂອງນະຄອນຫຼວງວຽງຈັນ ກໍໄດ້ມີການຕິດຕາມເພື່ອທີ່ຈະແກ້ໄຂບັນຫາດັ່ງກ່າວ. ສາເຫດໜຶ່ງທີ່ນ້ຳມັນຢູ່ປ້ຳຂາດແຄນ ສ່ວນໜຶ່ງກໍມາຈາກຜູ້ຈຳໜ່າຍນ້ຳມັນເອງ ທີ່ວ່າເຂົາເຈົ້ານຳໄປຂາຍໃຫ້ກັບຫົວໜ່ວຍທຸລະກິດໃຫຍ່ໆ ທີ່ວ່າໄດ້ຂາຍໃນປະລິມານຫຼາຍໆ ແລະ ກໍໄດ້ເງິນເປັນກ້ອນ ເປັນຕົ້ນບໍລິສັດຂົນສົ່ງຕ່າງໆ ທີ່ຕ້ອງໃຊ້ນ້ຳມັນໃນປະລິມານຫຼາຍ ແລະ ກໍບໍລິສັດຂົວທາງຕ່າງໆ ທີ່ຕ້ອງໃຊ້ນ້ຳມັນຫຼາຍເຊັ່ນດຽວກັນ, ລວມທັງໂຄງການຕ່າງໆ ທີ່ຕ້ອງໃຊ້ນ້ຳມັນຈຳນວນຫຼາຍເນາະ, ກໍຄືພວກທີ່ວ່າມີລົດ ພວກກົນຈັກຫຍັງຕ່າງໆ ເຂົາກໍຈະຊື້ໃນປະລິມານທີ່ຫຼາຍ. ສະນັ້ນ ພວກປ້ຳຕ່າງໆ ກໍຈະນຳໄປຂາຍໃຫ້ບໍລິສັດເຫຼົ່ານີ້ ກໍຄືມັນໄດ້ຂາຍໃນປະລິມານທີ່ຫຼາຍໃນເທື່ອດຽວ ແລະ ກໍໄດ້ເງິນເປັນກອບເປັນກຳ. ມັນຕ່າງຈາກການຂາຍໃຫ້ປະຊາຊົນທົ່ວໄປ ເຊິ່ງວ່າມັນຕ້ອງເຕີມເທື່ອລະໜ້ອຍເທື່ອລະໜ້ອຍ, ມັນເຮັດໃຫ້ໄດ້ເງິນຊ້າ ແລະ ກໍຫຍຸ້ງຍາກເນາະ. ອັນນີ້ກໍເລີຍວ່າເຮັດໃຫ້ຫຼາຍປ້ຳນີ້ເຂົາເຈົ້າໄປຂາຍໃຫ້ກັບໂຄງການໃຫຍ່ໆ. ສິ່ງທີ່ຄົນລາວຈະຕ້ອງຕື່ນໂຕໃຫ້ໄວ ແລະ ກໍກະກຽມຄວາມພ້ອມຮັບມືໃຫ້ດີກັບລາຄາສິນຄ້າທີ່ກຳລັງຈະເພີ່ມຂຶ້ນ ເປັນຜົນພວງມາຈາກລາຄານ້ຳມັນ, ຄືລາຄານ້ຳມັນເພີ່ມຂຶ້ນ ລາຄາສິນຄ້າກໍຈະເພີ່ມຂຶ້ນເປັນເງົາຢູ່ແລ້ວ. ຕອນນີ້ລາຄາສິນຄ້າຫຼາຍລາຍການໃນຕະຫຼາດມີການປັບຕົວຂຶ້ນແລ້ວ, ອ້າງອີງໃສ່ລາຄາຄ່າຂົນສົ່ງທີ່ມັນຕິດພັນກັບລາຄານ້ຳມັນຄືກັນ. ເຊິ່ງຕອນນີ້ໜ່ວຍງານທີ່ກ່ຽວຂ້ອງກຳລັງຕິດຕາມ ແລະ ກໍປ້ອງກັນການເອົາປຽບຜູ້ບໍລິໂພກຈາກລາຄາສິນຄ້າທີ່ອາດຈະເພີ່ມຂຶ້ນ, ບາງທີອາດຈະເພີ່ມຂຶ້ນແບບເກີນຄວາມເປັນຈິງ, ເປັນການເອົາປຽບຜູ້ບໍລິໂພກ. ເຖິງຈະມີການຄວບຄຸມເຂັ້ມຂຸ້ນສ່ຳໃດກໍຕາມ, ສຸດທ້າຍແລ້ວກໍຕ້ອງປ່ອຍໃຫ້ມັນໄປຕາມກົນໄກຕະຫຼາດ. ຕາບໃດທີ່ວ່າລາຄານ້ຳມັນຍັງຄົງເພີ່ມຂຶ້ນແບບນີ້, ລາຄາສິນຄ້າ ແລະ ບໍລິການກໍຍ່ອມເພີ່ມຂຶ້ນຕາມເປັນເງົາ ແລະ ກໍບໍ່ສາມາດທີ່ຈະຄວບຄຸມໄດ້ອີກຕໍ່ໄປ. ທາງທີ່ດີທີ່ສຸດ, ຄົນລາວຕ້ອງກຽມຫາວິທີຮັບມືກັບວິກິດດັ່ງກ່າວຕັ້ງແຕ່ຕອນນີ້, ກໍຄືເຮົາເຫັນລະວ່າລາຄານ້ຳມັນມັນປ່ຽນແປງ, ມັນເພີ່ມຂຶ້ນ, ລາຄາສິນຄ້າມັນເພີ່ມຂຶ້ນ 100% ຢູ່ແລ້ວ. ສະນັ້ນຕ້ອງຫາວິທີຮັບມືຕັ້ງແຕ່ຕອນນີ້. ສິ່ງໃດທີ່ວ່າກັກຕຸນໄດ້, ທີ່ວ່າເຮົາໃຊ້ໃນຄົວເຮືອນ, ກໍກັກຕຸນໄວ້ເລີຍ, ເພາະວ່າອີກໜ້ອຍລາຄາມັນຈະເພີ່ມຂຶ້ນ, ບໍ່ວ່າຈະເປັນແປ້ງນົວ, ເກືອ, ນ້ຳປາ ຫຍັງຕ່າງໆ. ຕອນນີ້ລາຄາເລີ່ມຂະຫຍັບຂຶ້ນແລ້ວເນາະ, ຄັນວ່າມີເງິນກໍກັກຕຸນໄວ້ຕັ້ງແຕ່ຕອນນີ້, ແຕ່ວ່າບໍ່ຕ້ອງໄປກັກຕຸນຫຼາຍຈົນເກີນໄປ. ຕໍ່ໄປລາຍໄດ້ເທົ່າເດີມອາດຈະຢູ່ຍາກ, ຕ້ອງຫາລາຍໄດ້ເພີ່ມໃຫ້ສົມດຸນກັບຄ່າຄອງຊີບທີ່ປ່ຽນແປງ. 100 ທັງ 100% ລາຄານ້ຳມັນປ່ຽນແປງ, ລາຄາສິນຄ້າປ່ຽນແປງ, ຄ່າຄອງຊີບເພີ່ມຂຶ້ນຢ່າງແນ່ນອນ. ສະນັ້ນ ລາຍໄດ້ເທົ່າເດີມທີ່ວ່າຢູ່ໄດ້ໃນແຕ່ລະເດືອນອາດຈະບໍ່ພຽງພໍ, ຕ້ອງໄດ້ຊອກຫາລາຍໄດ້ເພີ່ມເຕີມ ເພື່ອໃຫ້ມັນສົມດຸນກັບຄ່າຄອງຊີບໃນປັດຈຸບັນ. ສາເຫດທີ່ຄົນລາວອາດຈະລຳບາກກວ່າປະເທດອື່ນໆໃນອາຊຽນ ກໍຄື ສປປ ລາວ ເພິ່ງພາການນຳເຂົ້າເປັນຫຼັກ, ຄືເຮົາບໍ່ໄດ້ເນັ້ນເລື່ອງຂອງການຜະລິດພາຍໃນ, ແຕ່ເຮົາເນັ້ນການນຳເຂົ້າຈາກຕ່າງປະເທດເປັນຫຼັກ. ສປປ ລາວ ເປັນປະເທດທີ່ບໍ່ເນັ້ນການຜະລິດພາຍໃນ, ແຕ່ເນັ້ນການນຳເຂົ້າຈາກຕ່າງປະເທດເປັນຫຼັກ, ນັບຕັ້ງແຕ່ສິນຄ້າອຸປະໂພກບໍລິໂພກ ຈົນຮອດເທັກໂນໂລຢີຂັ້ນສູງ. ສະນັ້ນ ຢ່າແປກໃຈວ່າເປັນຫຍັງລາວຈຶ່ງບໍ່ສາມາດທີ່ຈະຫຼີກລ່ຽງຜົນກະທົບໄດ້ເລີຍຈາກວິກິດການຕ່າງໆ. ທຸກປັດໄຈທາງດ້ານເສດຖະກິດຍ່ອມສົ່ງຜົນກັບ ສປປ ລາວ ທາງກົງ, ຄືຄວາມຜັນຜວນເລື່ອງຂອງຄ່າເງິນ ຫຼືວ່າເງິນຕາຫຍັງຕ່າງໆ, ລວມທັງອັດຕາແລກປ່ຽນ ຍ່ອມສົ່ງຜົນຕໍ່ການນຳເຂົ້າ, ກະທົບປະລິມານ ແລະ ກະລາຄາສິນຄ້າພາຍໃນ. ຖ້າວ່າອັດຕາແລກປ່ຽນມັນເພີ່ມຂຶ້ນ ຫຼືວ່າຫຼຸດລົງ, ຈະເຮັດໃຫ້ລາຄາສິນຄ້າມີຄວາມຜັນຜວນເນາະ ແລະ ກະກະທົບກັບຜູ້ບໍລິໂພກໂດຍກົງ. ຕໍ່ມາກໍຄືຄວາມຜັນຜວນຂອງລາຄາ ແລະ ກະປະລິມານຂອງພະລັງງານ, ຕົວຢ່າງຄືພວກແກັສທຳມະຊາດ ແລະ ກະນ້ຳມັນ, ສົ່ງຜົນກັບລາຄາສິນຄ້າ ແລະ ກະຄ່າຄອງຊີບຂອງຄົນລາວຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ, ເພາະວ່າທັງໝົດທັງມວນຄືນຳເຂົ້າຈາກຕ່າງປະເທດ. ທັງໝົດທັງມວນແມ່ນມາຈາກ ສປປ ລາວ ເພິ່ງພາຕ່າງຊາດຫຼາຍຈົນເກີນໄປໃນການນຳເຂົ້າສິນຄ້າອຸປະໂພກບໍລິໂພກ ຈົນຮອດພວກພະລັງງານຕ່າງໆ. ຍົກຕົວຢ່າງປະເທດທີ່ເຂົາເພິ່ງພາຕົນເອງໄດ້ ແລະ ກັບປະເທດທີ່ເຂົາແທບຈະບໍ່ໄດ້ຮັບຜົນກະທົບຈາກວິກິດນ້ຳມັນໃນຄັ້ງນີ້, ມັນມີຢູ່ສອງປະເທດໃນອາຊຽນ ກໍຄືປະເທດບຣູໄນ ແລະ ປະເທດສິງກະໂປ. ປະເທດບຣູໄນນີ້ເປັນເຈົ້າຂອງບໍ່ນ້ຳມັນ ແລະ ກະກາສທຳມະຊາດປະລິມານມະຫາສານ, ກໍຄືມີພາຍໃນປະເທດ. ບຣູໄນສາມາດທີ່ຈະຂຸດ ແລະ ກະກັ່ນນ້ຳມັນໃຊ້ເອງພາຍໃນປະເທດ ໂດຍທີ່ບໍ່ຕ້ອງເພິ່ງພາການນຳເຂົ້າຈາກຕ່າງປະເທດ. ລາຄານ້ຳມັນແອັດຊັງ ຫຼືວ່າ ຂໍອະໄພ, ລາຄານ້ຳມັນແອັດຊັງ ຫຼືວ່າເບນຊິນຢູ່ໃນບຣູໄນຕອນນີ້ ກໍຄືຢູ່ທີ່ 9,172 ກີບຕໍ່ 1 ລິດເທົ່ານັ້ນ, ຖືກທີ່ສຸດໃນບັນດາປະເທດອາຊຽນ. ເຖິງແມ່ນວ່າປະເທດຕ່າງໆໃນອາຊຽນຈະມີລາຄານ້ຳມັນແອັດຊັງທີ່ເພີ່ມຂຶ້ນ ຄືເຮົາຢູ່ທີ່ 38,000 ໃນປັດຈຸບັນກໍຄືເພີ່ມຂຶ້ນອີກແລ້ວເນາະ, ແຕ່ວ່າໃນບຣູໄນນ້ຳມັນແອັດຊັງຍັງຢູ່ທີ່ 9,172 ກີບຕໍ່ 1 ລິດເທົ່ານັ້ນ, ເປັນປະເທດທີ່ຖືກທີ່ສຸດໃນອາຊຽນ. ສາເຫດທີ່ລາຄານ້ຳມັນຖືກແບບນັ້ນ ເພາະວ່າບຣູໄນຜະລິດເອງ ແລະກະໃຊ້ເອງ, ລັດຖະບານກໍຍັງເອົາລາຍໄດ້ຈາກການຈຳໜ່າຍພະລັງງານມາອຸດໜູນລາຄານ້ຳມັນໃຫ້ປະຊາຊົນໄດ້ໃຊ້ໃນລາຄາທີ່ຖືກ. ສະຫຼຸບແລ້ວປະເທດບຣູໄນແມ່ນແທບບໍ່ໄດ້ຮັບຜົນກະທົບຈາກວິກິດນ້ຳມັນໃນຄັ້ງນີ້ເລີຍເນາະ, ກໍຄືເຂົາເຈົ້າຜະລິດພາຍໃນປະເທດ ແລ້ວກໍໃຊ້ເອງພາຍໃນປະເທດ, ແຖມຍັງໄດ້ສົ່ງໄປຂາຍຕ່າງປະເທດ ແລ້ວເອົາເງິນມາອຸດໜູນລາຄານ້ຳມັນໃຫ້ປະຊາຊົນ. ສະນັ້ນລາຄານ້ຳມັນແອັດຊັງຢູ່ທີ່ 9,000 ກວ່າໆ. ຕໍ່ມາກໍຈະເປັນປະເທດສິງກະໂປເນາະ, ຫຼາຍຄົນອາດຈະ ຈະໄດ້ຮູ້ນຳກັນ ປະເທດສິງກະໂປເປັນປະເທດທີ່ບໍ່ມີຊັບພະຍາກອນນ້ຳມັນແມ້ແຕ່ໜ້ອຍດຽວ, ແຕ່ວ່າສິງກະໂປເປັນປະເທດທີ່ມີການກັ່ນນ້ຳມັນຫຼາຍທີ່ສຸດໃນອາຊຽນ. ສິງກະໂປເປັນປະເທດທີ່ຕັ້ງຢູ່ໃນເສັ້ນທາງຍຸດທະສາດ ກໍຄືເສັ້ນທາງການເດີນເຮືອສຳຄັນຂອງໂລກ, ຮັບຊື້ນ້ຳມັນຈາກທົ່ວສາລະທິດ, ບໍ່ໄດ້ຜູກຂາດກັບປະເທດໃດໜຶ່ງ, ສະນັ້ນບໍ່ໄດ້ຮັບຜົນກະທົບຈາກສົງຄາມໃນຕາເວັນອອກກາງ. ສິງກະໂປເປັນປະເທດທີ່ມີຕົ້ນທຶນ ແລະ ກໍມີເທັກໂນໂລຊີໂຮງກັ່ນທີ່ທັນສະໄໝ ແລະ ສາມາດກັ່ນນ້ຳມັນໄດ້ທຸກຊະນິດ. ແຕ່ວ່າປະເທດສິງກະໂປເປັນປະເທດທີ່ມີລາຄານ້ຳມັນແອັດຊັງແພງທີ່ສຸດໃນອາຊຽນ. ລາຄານ້ຳມັນຕອນນີ້ຢູ່ທີ່ 58,738 ກີບຕໍ່ 1 ລິດ, ເຊິ່ງລັດຖະບານປ່ອຍໃຫ້ເປັນໄປຕາມກົນໄກຂອງຕະຫຼາດ ໂດຍທີ່ລັດຖະບານບໍ່ໄດ້ເຂົ້າໄປແຊກແຊງລາຄານ້ຳມັນ ແລະ ກະບໍ່ມີການອຸດໜູນ. ເຊິ່ງລັດຖະບານບໍ່ໄດ້ເປັນຫ່ວງ ເນື່ອງຈາກວ່າສິງກະໂປເປັນປະເທດທີ່ມີປະຊາກອນທີ່ມີລາຍໄດ້ສູງທີ່ສຸດ ຫຼືວ່າອັນດັບຕົ້ນໆຂອງອາຊຽນ. ຄືຊ່ວງນີ້ແນະນຳໃຫ້ຄົນລາວໝັ່ນຕິດຕາມຂ່າວສານຈາກຫຼາກຫຼາຍຊ່ອງທາງ ທັງພາຍໃນ ແລະ ຕ່າງປະເທດ, ເພາະວ່າການລາຍງານຂ່າວຄ່ອນຂ້າງທີ່ຈະຫຼາກຫຼາຍ ແລະ ກະມີຈາກຫຼາກຫຼາຍຊ່ອງທາງ, ສະນັ້ນຕ້ອງໄດ້ເອົາມາທຽບກັນ, ເພາະວ່າການລາຍງານຂ່າວບາງຊ່ອງອາດຈະບໍ່ໄດ້ຖືກກັບຄວາມເປັນຈິງ. ຕົວຢ່າງຄືນ້ຳມັນພຽງພໍ, ແຕ່ສຸດທ້າຍມັນບໍ່ພຽງພໍ. ສະນັ້ນຕ້ອງໄດ້ຕິດຕາມຂ່າວທັງພາຍນອກ ແລະ ກໍພາຍໃນໄປພ້ອມກັນ ເພື່ອຕິດຕາມເຫດການການເມືອງ ແລະ ກໍສະຖານະການຂອງໂລກທີ່ມັນປ່ຽນແປງໃນປັດຈຸບັນ, ເພື່ອກຽມຮັບມືກັບວິກິດຕ່າງໆທີ່ມັນອາດຈະເກີດຂຶ້ນ. ຖ້າວ່າເຮົາບໍ່ຕິດຕາມຂ່າວສານບ້ານເມືອງ, ເຮົາເອງອາດຈະຕາມບໍ່ທັນຂ່າວສານ ແລະ ກໍຮັບມືບໍ່ໄດ້ກັບວິກິດຕ່າງໆທີ່ມັນອາດຈະເກີດຂຶ້ນ. ຕົວຢ່າງຄືວິກິດນ້ຳມັນໃນປັດຈຸບັນ ແລະ ຕໍ່ໄປກໍຈະເປັນເລື່ອງຂອງລາຄາສິນຄ້າ ແລະ ເປັນຜົນພວງໄປໃຫ້ເລື່ອງຂອງຄ່າຄອງຊີບທີ່ມັນຈະເພີ່ມຂຶ້ນອີກກ້າວໜຶ່ງໃນສຳລັບຄົນລາວເຮົາເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.